ທັງໝົດທີ່ເຂົ້າຮ່ວມໃນງານແຂ່ງຂັນກິລາໃນມື້ນີ້ເນາະ. ຂ້າພະເຈົ້າຮູ້ສຶກເປັນກຽດຢ່າງຍິ່ງທີ່ໄດ້ເປັນສ່ວນໜຶ່ງຂອງຄະນະປະທານຈັດງານການແຂ່ງຂັນກິລາມິດຕະພາບຄູອາຈານ ແລະ ພະນັກງານຫ້ອງການສຶກສາທິການມື້ນີ້. ກໍຄືທີ່ດັ່ງຮູ້ນຳກັນໄດ້ວ່າ ການແຂ່ງຂັນກິລາແມ່ນການສົ່ງເສີມສຸຂະພາບ ແລະ ທາງດ້ານຈິດ ແລະ ກໍທາງດ້ານຮ່າງກາຍ ເພື່ອໃຫ້ມີສຸຂະພາບຈິດ ແລະ ກໍສຸຂະພາບກາຍທີ່ສົມບູນແບບເນາະ. ການສຶກສາໃນທົ່ວເມືອງ ກໍຄືຄູອາຈານໃນບັນດາໂຮງຮຽນມັດທະຍົມທົ່ວເມືອງ ແລະ ຫ້ອງການສຶກສາທິການກິລາເມືອງ. ຂ້າພະເຈົ້າໃນນາມຄູອາຈານ ຕະຫຼອດຮອດນ້ອງນ້ອຍນັກຮຽນ ມສ ບ້ານສັງ ຊຶ່ງໄດ້ພ້ອມກັນສາມັກຄີ ຕັ້ງໃຈເຮັດໜ້າທີ່ໃນການກະກຽມການເປັນເຈົ້າພາບທີ່ ມສ ບ້ານສັງ ຊຶ່ງໄດ້ປະກອບສ່ວນ ແລະ ອຳນວຍຄວາມສະດວກໃຫ້ໂຮງຮຽນຂອງເຮົາໄດ້ຈັດການ ບໍ່ໄດ້ໄລຟ໌ເດ້ ຂ້ອຍຖ່າຍຊິເອົາລົງຢູທູບ ກິດຈະກຳການແຂ່ງຂັນກິລາ ບໍ່ໄດ້ເອົາລົງເຟສບຸກດອກ ຂ້ອຍຊິເອົາລົງຢູທູບ.